ຍດີນັກສຶກສາທຸກຄົນເນາະ. ຂ້າພະເຈົ້າອາຈານໄມເຢີ ມື້ນີ້ຂ້າພະເຈົ້າຈະມາສອນ ຫຼືວ່າອາຈານຈະມາສອນນັກສຶກສາກ່ຽວກັບວິທີການຄິດໄລ່ລະບົບການຜະລິດເນາະ. ເຊິ່ງຢູ່ໃນວິຊາຂອງເສດຖະກິດພວກເຮົານັ້ນ ລະບົບການຜະລິດໝາຍເຖິງວ່າເປັນເຄື່ອງມືໃນການປະເມີນ ຫຼືວ່າໃນການວິເຄາະໄລ່ລຽງເສດຖະກິດເນາະ, ປະເມີນຜົນໄດ້ຮັບປະຈຳປີຂອງຊາວກະສິກອນໃນການຜະລິດແຕ່ລະປີ ວ່າຊາວກະສິກອນເຮັດການຜະລິດໃນໜຶ່ງປີ ເຂົາເຈົ້າມີລາຍຮັບຫຼາຍປານໃດເນາະ. ເຊິ່ງມັນຈະຕ່າງກັບກໍລະນີຂອງພວກຟາມ, ພວກທີ່ເຂົາເຈົ້າເຮັດການຜະລິດຂະໜາດໃຫຍ່, ເຂົາເຈົ້າມີການຈັດການທີ່ດີ, ມີການບັນທຶກລາຍຮັບລາຍຈ່າຍ, ອັນນັ້ນຫັ້ນຈະງ່າຍເນາະ, ເຮົາເອົາລາຍຮັບລົບອອກລາຍຈ່າຍ ແລ້ວກໍຈະອອກເປັນຜົນກຳໄລເນາະ. ແຕ່ວ່າສຳລັບຊາວກະສິກອນນັ້ນ ສ່ວນໃຫຍ່ເຂົາເຈົ້າຈະບໍ່ໄດ້ມີການບັນທຶກເນາະ, ແລ້ວກໍຊາວກະສິກອນກໍບໍ່ຮູ້ຄິດໄລ່ ຫຼືວ່າຄິດໄລ່ບໍ່ເປັນວ່າປີໜຶ່ງເຂົາເຈົ້າສາມາດມີລາຍຮັບຫຼາຍປານໃດ ຈາກການເຮັດນາ, ລ້ຽງສັດ, ເຮັດສວນ, ເຮັດຫຍັງຂອງເຂົາເຈົ້າເນາະ. ສະນັ້ນແລ້ວ ຂອງພວກເຮົາຈຶ່ງເປັນການວິເຄາະເນາະ, ປະເມີນຜົນໄດ້ຮັບປະຈຳປີ ຫຼື ລາຍຮັບປະຈຳປີຂອງຊາວກະສິກອນ, ໂດຍສະເພາະຊາວກະສິກອນຂະໜາດນ້ອຍ ຢູ່ໃນເຂດຊົນນະບົດເນາະ. ສະນັ້ນ ວິທີການໂຕນີ້ແມ່ນວິທີການທີ່ພວກເຮົາຈະໃຊ້ກັບຊາວກະສິກອນຂະໜາດນ້ອຍ ຫຼືວ່າເຮັດການຜະລິດແບບປະຖົມປະຖານເນາະ. ບັດນີ້ໃນການຄິດໄລ່ເສດຖະກິດຂອງຄອບຄົວຊາວກະສິກອນເນາະ, ມັນຈະມີຢູ່ສອງຂັ້ນຕອນເນາະ. ຂັ້ນຕອນທຳອິດ ພວກເຮົາເອີ້ນວ່າປະເມີນຜົນຕາມທັດສະນະຂອງສັງຄົມເນາະ ຫຼື ປະເມີນລາຍຮັບຂອງຊາວກະສິກອນອີງຕາມທັດສະນະຂອງສັງຄົມ. ເຊິ່ງຢູ່ໃນຂັ້ນຕອນໂຕນີ້ ເຮົາເອີ້ນວ່າມູນຄ່າສ່ວນເກີນເນາະ ຫຼື ພາສາອັງກິດເນາະ ແມ່ນ add value ເນາະ, ເຮົາຈະໃຊ້ຕົວອັກສອນຫຍໍ້ເປັນ AV ເນາະ. ເຊິ່ງຂັ້ນຕອນນີ້ຈະຄິດໄລ່ດ້ວຍການເອົາມູນຄ່າຜົນຜະລິດລົບອອກມູນຄ່າຂອງຕົ້ນທຶນໝູນວຽນ ລົບອອກມູນຄ່າຂອງຕົ້ນທຶນຄົງທີ່ ຫຼືວ່າມູນຄ່າລຸຍຫ້ຽນຂອງອຸປະກອນຕ່າງໆ. ສະນັ້ນ ໃນຂັ້ນຕອນທີໜຶ່ງນີ້ແມ່ນເຮົາຈະມີສູດໃຫຍ່ໆ ກໍຄືເປັນ AV ເນາະ, ສູດ AV ເທົ່າກັບເນາະ GP ລົບ IC ລົບ FCC ເນາະ. ໂຕນີ້ເປັນສູດໃຫຍ່ເນາະ, ສູດໃຫຍ່ຂອງການຄິດໄລ່ລະບົບການຜະລິດຢູ່ໃນຂັ້ນຕອນທຳອິດເນາະ. ບັດນີ້ AV ແມ່ນຫຍັງເນາະ? ແມ່ນມູນຄ່າສ່ວນເກີນເນາະ. AV ເທົ່າກັບມູນຄ່າສ່ວນເກີນເນາະ. GP ເນາະ, GP ແມ່ນເທົ່າກັບມູນຄ່າຜົນຜະລິດເນາະ. IC ແມ່ນມູນຄ່າຂອງສິ່ງນຳເຂົ້າເນາະ, ເຊັ່ນວ່າພວກປຸ໋ຍ, ພວກຢາ, ພວກແນວພັນເນາະ, ເປັນມູນຄ່າສິ່ງນຳເຂົ້າໃນການຜະລິດຢູ່ໃນລະດູການໜຶ່ງໆ. ສ່ວນ FCC ແມ່ນຄ່າລຸຍຫ້ຽນເນາະ, ຄ່າລຸຍຫ້ຽນອຸປະກອນທີ່ໃຊ້ໃນການຜະລິດ ເຊັ່ນວ່າພວກລົດໄຖບໍ, ສາງເກັບມ້ຽນ ຫຼື ຄອກສັດຈັ່ງຊີ້ເນາະ. ພວກນີ້ເປັນອຸປະກອນທີ່ເຮົາໃຊ້ໄດ້ຫຼາຍປີ, ສະນັ້ນແລ້ວເຮົາຕ້ອງໄດ້ຄິດໄລ່ມູນຄ່າສ່ວນເກີນຂອງມັນ ທີ່ເປັນຄ່າໃຊ້ຈ່າຍປະຈຳປີເນາະ. ສະນັ້ນ ຢູ່ໃນນີ້ເນາະ ໃຫ້ນັກສຶກສາແຍກອອກເນາະ ໃຫ້ໄດ້ລະຫວ່າງ IC ກັບ FCC ນີ້ເນາະ. ນັກສຶກສາຕ້ອງສາມາດແຍກອອກໄດ້ລະຫວ່າງ IC ກັບ FCC ໃນເວລາທີ່ເຮົາຈະເຮັດການຄິດໄລ່ເນາະ. ອັນໃດທີ່ເຮົາຈະເອົາມາຄິດໄລ່ຢູ່ໃນ IC, ອັນໃດທີ່ເຮົາຈະເອົາມາຄິດໄລ່ຢູ່ໃນ FCC ເນາະ. ໃຫ້ເຂົ້າໃຈວ່າ IC ຄືສິ່ງນຳເຂົ້າທີ່ເຮົາໃຊ້ແລ້ວໝົດໄປໃນລະດູການເນາະ. ສ່ວນ FCC ແມ່ນມູນຄ່າລຸຍຫ້ຽນຂອງອຸປະກອນທີ່ເຮົາໃຊ້ໄດ້ຫຼາຍປີເນາະ. ສະນັ້ນເຮົາຈະມາປະເມີນວ່າປີໜຶ່ງມັນ ມູນຄ່າຂອງມັນຫຼຸດລົງ ຫຼຸດລົງ ປີໜຶ່ງເທົ່າໃດເນາະ. ສະນັ້ນ GP ນີ້ແມ່ນມູນຄ່າຜົນຜະລິດເນາະ, ສະນັ້ນຈະເທົ່າກັບເອົາຜົນຜະລິດຄູນໃຫ້ລາຄາເນາະ. ຍົກຕົວຢ່າງວ່າ ສົມມຸດວ່າເຮົາເວົ້າເລື່ອງຜົນຜະລິດເຂົ້າເນາະ, ເຂົ້າ 2 ຕົ້ນ 2 ຕົ້ນເທົ່າກັບ 2,000 ກິໂລ, ລາຄາກິໂລລະ 3,000 ກີບ ຍົກຕົວຢ່າງເນາະ. ຢູ່ໃນນີ້ GP ກໍຈະເທົ່າກັບ 2,000 ຄູນໃຫ້ 3,000 ເທົ່າກັບ 6 ລ້ານກີບ ຍົກຕົວຢ່າງເນາະ. ບາດນີ້ IC ແມ່ນມູນຄ່າສິ່ງນຳເຂົ້າໃນການເຮັດນາ ຫຼືວ່າໃນການຜະລິດ ຍົກຕົວຢ່າງນາເນາະ, ຍົກຕົວຢ່າງວ່ານາ ມັນຈະມີພວກແນວພັນເຂົ້າ ມີປຸຍ ມີນ້ຳມັນລົດໄຖເນາະ. ສົມມຸດແນວພັນ ຖ້າເຮົາຮູ້ແຕ່ຈຳນວນແນວພັນ ເຮົາກໍເອົາຄູນລາຄາເຂົ້າໄປເນາະ, ກໍເທົ່າກັບສິ່ງນຳເຂົ້າເນາະ ຄູນລາຄາຄືກັນເນາະ. ຖ້າສົມມຸດວ່າເປັນແນວພັນ ຫຼືວ່າເປັນປຸຍ ຊື້ປຸຍ 200 ກິໂລ ຍົກຕົວຢ່າງ ລາຄາໂລລະ 5,000 ກີບ ກໍຄູນອອກໄປເນາະ. ລະບາດນີ້ FCC ຄ່າລຸ້ນຮຽນເນາະ, ການຊອກຫາຄ່າລຸ້ນຮຽນ ແມ່ນຈະເທົ່າກັບເອົາຈຳນວນອຸປະກອນເນາະ ຄູນໃຫ້ລາຄາ ຫານໃຫ້ອາຍຸການໃຊ້ງານເນາະ. ອາຍຸໃຊ້ງານເນາະ ໝາຍຄວາມວ່າ ຍົກຕົວຢ່າງວ່າລົດໄຖຄັນໜຶ່ງ ລາຄາ 15 ລ້ານກີບ ສາມາດນຳໃຊ້ໄດ້ 15 ປີ ຍົກຕົວຢ່າງ ສະແດງວ່າມູນຄ່າລຸ້ນຮຽນອຸປະກອນ ຫຼືວ່າມູນຄ່າລຸ້ນຮຽນຂອງລົດໄຖແມ່ນເທົ່າກັບ 1 ລ້ານກີບ ຍົກຕົວຢ່າງເນາະ. ອັນນີ້ຄືສູດໃຫຍ່ໆຂອງມັນຄື AV ເນາະ. ບັດນີ້ເຮົາຮູ້ມູນຄ່າສ່ວນເກີນໂດຍລວມຂອງການຜະລິດຂອງຄອບຄົວແລ້ວ, ເຮົາຢາກປຽບທຽບປະສິດທິພາບເນາະ ວ່າໃນການຜະລິດຂອງເຂົາເຈົ້າ ແຮງງານຕົ້ນຕໍໜຶ່ງເດ ສ້າງມູນຄ່າສ່ວນເກີນໄດ້ຫຼາຍປານໃດເນາະ. ຢູ່ໃນຄອບຄົວອາດຈະມີສອງແຮງງານຕົ້ນຕໍ ສາມແຮງງານຕົ້ນຕໍເນາະ. ເຮົາຢາກຮູ້ວ່າໝົດຄອບຄົວເຂົາເຈົ້າເຮັດການຜະລິດນີ້ ປີໜຶ່ງຫັ້ນ ໄດ້ຜູ້ໜຶ່ງເທົ່າໃດເນາະ ຜູ້ທີ່ເຮັດວຽກປະຈຳເນາະ ໄດ້ 3 ລ້ານບໍ 4 ລ້ານບໍ 5 ລ້ານບໍເນາະ. ເຮົາກໍຕ້ອງເອົາ AV ມາຫານໃຫ້ແຮງງານຕົ້ນຕໍເນາະ. ເຮົາເອີ້ນວ່າ AV ຕໍ່ແຮງງານຕົ້ນຕໍ ແມ່ນເທົ່າກັບເອົາ AV ນີ້ມາຫານໃຫ້ແຮງງານຕົ້ນຕໍເນາະ. ເຮົາຊິໄດ້ຮູ້ວ່າ ສົມມຸດວ່າໝົດປີນີ້ ເພິ່ນຜະລິດໄດ້ 10 ລ້ານກີບເນາະ, 10 ລ້ານກີບ ເພິ່ນມີຈັກຄົນເຮັດວຽກໂຕນີ້ເນາະ. ສົມມຸດມີສອງຄົນ, ສອງຄົນກໍເອົາ 10 ລ້ານມາຫານສອງ ກໍເທົ່າກັບວ່າຜູ້ໜຶ່ງ ໃນການເຮັດນາຂອງເຂົາເຈົ້າຫັ້ນ ປີໜຶ່ງຫັ້ນ ຜູ້ໜຶ່ງໄດ້ປະມານ 5 ລ້ານກີບເນາະ. ບາດນີ້ຍັງຕົວໜຶ່ງຄື AV ຕໍ່ວັນງານ. ຕົວນີ້ແມ່ນໂຕການປຽບທຽບປະສິດທິພາບຂອງມື້ເຮັດວຽກເນາະ, ປະສິດທິພາບຂອງວັນງານ ຫຼືວ່າມື້ເຮັດວຽກເນາະ ວ່າການເຮັດນານີ້ປີໜຶ່ງ ຫຼືວ່າໃນການເຮັດນາຂອງຊາວກະສິກອນນີ້ ມື້ໜຶ່ງໄດ້ເທົ່າໃດເນາະ, ຄ່າຕອບແທນມື້ໜຶ່ງໄດ້ເທົ່າໃດ, ຄຸ້ມຄ່າຫຼືບໍ່ເນາະ. ເຮົາຊິທຽບໃສ່ການໄປຮັບຈ້າງ, ທຽບໃສ່ການໄປເຮັດວຽກຢູ່ນຳໂຮງຈັກໂຮງງານ ຫຼືທຽບໃສ່ການໄປເຮັດລາເຮັດການ, ເບິ່ງວ່າເຮັດນານີ້ຄຸ້ມຄ່າບໍ່, ຄ່າຕອບແທນມັນສູງກວ່າບໍ່ ຫຼືຕ່ຳກວ່າໃນແຕ່ລະມື້ຫັ້ນເນາະ. ອັນນີ້ຄືສູດການຄິດໄລ່ມູນຄ່າສ່ວນເກີນເນາະ AV ເນາະ. ອັນນີ້ຄືຂັ້ນຕອນທີໜຶ່ງເນາະ, ຂັ້ນຕອນທີໜຶ່ງເນາະ. ເຮົາອາດຈະໃສ່ຢູ່ໃນນີ້ວ່າ ຂັ້ນຕອນທີໜຶ່ງເນາະ. ຫຼັງຈາກເຮົາໄດ້ມູນຄ່າສ່ວນເກີນແລ້ວ, ໂຕນີ້ຍັງບໍ່ທັນແມ່ນລາຍຮັບທີ່ແທ້ຈິງຂອງຄອບຄົວຊາວກະສິກອນ. ອັນນີ້ເປັນລາຍຮັບຕາມທັດສະນະຂອງສັງຄົມຊື່ໆເນາະ. ບາດນີ້ຖ້າເຮົາຢາກຮູ້ວ່າທີ່ແທ້ຈິງແລ້ວຊາວກະສິກອນນັ້ນມີລາຍຮັບຫຼາຍປານໃດ, ອັນນັ້ນແມ່ນເຮົາຕ້ອງໄປຊອກຫາລາຍຮັບທາງການກະສິກຳເນາະ ເປັນຂັ້ນຕອນທີສອງເນາະ. ຂັ້ນຕອນທີສອງແມ່ນລາຍຮັບທາງການກະສິກຳເນາະ. ເຊິ່ງລາຍຮັບທາງການກະສິກຳ ຫຼື ລາຍຮັບທີ່ແທ້ຈິງນັ້ນ ແມ່ນພວກເຮົາຈະໃຊ້ສູດ AI ເນາະ ຫຼືວ່າເຮົາເອີ້ນວ່າ agricultural income ເນາະ ເຊິ່ງຈະເທົ່າກັບເອົາ AV ລົບອອກຄ່າພາສີທີ່ດິນເນາະ ອັດຕາດອກເບ້ຍທະນາຄານ ຖ້າກໍລະນີເຂົາເຈົ້າໄປຢືມເງິນມາຊື້ປຸ໋ຍ ມາຊື້ຢາ ຫຼືວ່າຢືມເງິນມາໄຖນາ ຫຼືວ່າອີ່ຫຍັງກໍຕາມເນາະ ຫຼືກໍລະນີເຂົາເຈົ້າເຊົ່າທີ່ດິນ ແມ່ນລົບອອກຄ່າເຊົ່າທີ່ດິນເນາະ ແລ້ວກໍມີຄ່າຈ້າງແຮງງານເນາະ ແລ້ວຈະມີອີ່ຫຍັງອີກເນາະ ຖ້າກໍລະນີໄດ້ຮັບເງິນອຸດໜູນ ແມ່ນເຮົາຈະບວກເນາະ ຕົວນີ້ເປັນບວກນະ ບວກ subsidy ເຂົ້າໄປຕື່ມເນາະ ຫຼືວ່າເງິນອຸດໜູນ ແຕ່ສ່ວນໃຫຍ່ຈະບໍ່ມີເນາະ ສ່ວນໃຫຍ່ແມ່ນຈະມີແຕ່ລົບພາສີນີ້ເນາະ. ຊາວກະສິກອນສ່ວນໃຫຍ່ເຂົາເຈົ້າກໍບໍ່ຄ່ອຍຢືມເງິນທະນາຄານ ບໍ່ຄ່ອຍມັກໄປເຊົ່າດິນ ຄັນເຊົ່າກໍເຊົ່າໃນຮູບແບບຢືມບໍ່ເນາະ ຢືມລ້າບໍ່ ຫຼືວ່າຢືມປັນຜົນບໍ່ ກໍແລ້ວແຕ່ ແຕ່ເຮົາກໍໄດ້ລົບອອກຢູ່ນີ້ເນາະ. ອັນນີ້ຄືສູດໃຫຍ່ຕົວທີສອງ ກໍຄືສູດ AI ຫຼືວ່າລາຍຮັບທີ່ແທ້ຈິງຂອງຊາວກະສິກອນເນາະ ເຊິ່ງໃນນີ້ເນາະ AV ກໍແມ່ນໄລ່ຄືກັນກັບເມື່ອກີ້ນີ້ເຮົາໄລ່ອອກມາຫັ້ນເນາະ ວ່າເຮົາໄດ້ອອກມາແລ້ວ ສົມມຸດວ່າ AV 10 ລ້ານເນາະ ແລ້ວນອກຈາກ 10 ລ້ານທີ່ເຂົາເຈົ້າໄດ້ນັ້ນ ສ້າງຂຶ້ນມານັ້ນ ເຂົາເຈົ້າຍັງຕ້ອງໄດ້ເສຍພາສີ ສົມມຸດພາສີນາ 50 ພັນ ຍົກຕົວຢ່າງເນາະ ມີໄດ້ເສຍພາສີເນາະ ອາດຈະເສຍພາສີ ອາດຈະລົບຄ່າຈ້າງແຮງງານປະຈຳປີ ວ່າປີໜຶ່ງເຂົາເຈົ້າເຮັດນານັ້ນ ເຂົາເຈົ້າຈ້າງແຮງງານເບິດ 500,000 ກີບ ຍົກຕົວຢ່າງ ເຮົາກໍຕ້ອງໄດ້ລົບອອກ 500,000 ກີບເນາະ ລະລາຍຮັບທີ່ແທ້ຈິງກໍຈະເຫຼືອຢູ່ປະມານ 9 ລ້ານປາຍເນາະ ຍົກຕົວຢ່າງ 10 ລ້ານເມື່ອກີ້ນີ້ເນາະ. ບັດນີ້ AI ຄືກັນ ອັນນີ້ຄືລາຍຮັບທີ່ແທ້ຈິງທັງໝົດຂອງຄອບຄົວນະ. ບັດນີ້ຖ້າເຮົາຢາກຮູ້ວ່າຄອບຄົວໜຶ່ງມີສອງ ຫຼື ສາມແຮງງານຕົ້ນຕໍ ແລ້ວເຂົາເຈົ້າໄດ້ຮັບຄ່າຕອບແທນປີໜຶ່ງຫຼາຍປານໃດ ເຮົາກໍຕ້ອງຊອກຫາ AI ຕໍ່ແຮງງານຕົ້ນຕໍເນາະ ໂດຍການເອົາ AI ຫານໃຫ້ແຮງງານຕົ້ນຕໍຄືກັນເນາະ. ມີສອງຄົນກໍຫານສອງ ມີສາມຄົນກໍຫານສາມເນາະ. ບັດນີ້ AI ຕໍ່ວັນງານເນາະ ສົມທຽບປະສິດທິພາບຂອງວັນງານຄືກັນເນາະ ເຮົາກໍເອົາ AI ນີ້ຫານໃຫ້ວັນງານທັງໝົດເນາະ. ສົມມຸດວ່າເຮັດນາເຮັກຕາໜຶ່ງໝົດປີຕ້ອງໃຊ້ວັນງານຢູ່ 80 ວັນງານຈຶ່ງແລ້ວ ຈັ່ງຊີ້ນະ ເຮົາກໍສາມາດຮູ້ວ່າ ລາຍຮັບທີ່ແທ້ຈິງໃນການເຮັດນາຫັ້ນ ມື້ໜຶ່ງໄດ້ເທົ່າໃດເນາະ. ຕົວນີ້ຄືຂັ້ນຕອນທີສອງເນາະ ໃນການຄິດໄລ່ລະບົບການຜະລິດ ຢູ່ໃນລະບົບການຜະລິດລະບົບໜຶ່ງ ຫຼືວ່າຂອງຄອບຄົວໜຶ່ງ ເຮົາຈະໄດ້ໃຊ້ສອງສູດໃຫຍ່ໆ ສອງຂັ້ນຕອນ ແລະ ລວມທັງໝົດຫົກສູດຍ່ອຍເນາະ AV ຕໍ່ແຮງງານຕົ້ນຕໍ AV ຕໍ່ວັນງານ AI ຕໍ່ແຮງງານຕົ້ນຕໍ AI ຕໍ່ວັນງານເນາະ. ອັນນີ້ຄືເຮົາໄລ່ແຕ່ລະລະບົບຍ່ອຍເນາະ ແລະ ຈັກໜ້ອຍອາຈານຈະມາສອນອີກຂັ້ນຕອນໜຶ່ງວ່າ ຖ້າເຮົາໄດ້ລະບົບຍ່ອຍ ສົມມຸດຄອບຄົວໜຶ່ງເຮັດສີ່ລະບົບ ຫ້າລະບົບ ແລ້ວເຮົາຊິເອົາມາບວກເຂົ້າກັນແນວໃດເນາະ. ສີ່ຫ້າລະບົບໝາຍຄວາມວ່າ ອາດຈະເຮັດນາແດ່ ເຮັດສວນແດ່ ລ້ຽງງົວແດ່ ລ້ຽງໝູແດ່ ລ້ຽງແບ້ແດ່ ຍົກຕົວຢ່າງມີຫ້າກິດຈະກຳເນາະ. ອັນນີ້ຄືສູດສຳລັບແຕ່ລະກິດຈະກຳ ກິດຈະກຳໃດໜຶ່ງເທົ່ານັ້ນເນາະ. ບັດນີ້ຄັນເຮົາມີຫ້າກິດຈະກຳ ຫຼື ສີ່ກິດຈະກຳ ເຮົາຕ້ອງເອົາກິດຈະກຳເຫຼົ່ານີ້ມາບວກເຂົ້າກັນເນາະ. ດຽວອາຈານຈະສອນຢູ່ໃນຂັ້ນຕອນຕໍ່ໄປເນາະ.